ສະບາຍດີທຸກຄົນ. ມື້ນີ້ຂ້າພະເຈົ້າຈະມາເລົ່າເລື່ອງເນາະ ເດັກນ້ອຍອາໄສຢູ່ກັບຜີຢູ່ໃນປ່າເນາະ. ກ່ອນຈະໄປຟັງເລື່ອງລາວ ຫຼືວ່າເນື້ອໃນ ກໍຢ່າລືມຝາກກົດໄລ ກົດແຊ ແລະ ກົດຕິດຕາມກັນແດ່ເນາະ. ໃນໝູ່ບ້ານນ້ອຍໆແຫ່ງໜຶ່ງເນາະ ໃນຫຼາຍປີມາແລ້ວ ມີເດັກນ້ອຍຄົນໜຶ່ງຊື່ວ່າສາຍຟ້າ. ເຂົາອາໄສຢູ່ໃນໝູ່ບ້ານນ້ອຍໆແຫ່ງໜຶ່ງທີ່ຢູ່ຕິດກັບປ່າທີ່ລຶກລັບ. ມື້ໜຶ່ງ ສາຍຟ້າອອກໄປຫາຂອງກິນຕາມປ່າຄົນດຽວ. ແຕ່ບັງເອີນພັດວ່າຫຼົງປ່າຢູ່ໃນປ່າເລິກແຫ່ງນີ້ ທີ່ບໍ່ມີໃຜເຄີຍເຂົ້າເຖິງໄດ້. ເມື່ອຄ່ຳຄືນມື້ໜຶ່ງ ສາຍຟ້າພະຍາຍາມຫາທາງກັບບ້ານ, ແຕ່ກໍຫຼົງທາງເຂົ້າໄປເລິກຂຶ້ນ. ເຂົາເມື່ອຍ ທັງເສຍໃຈ ທັງຮ້ອງໄຫ້. ລາວກໍເລີຍນັ່ງພັກຜ່ອນຢູ່ຮົ່ມຕົ້ນໄມ້ໃຫຍ່. ລາວຮູ້ສຶກຢ້ານ ແລະ ອາກາດກໍໜາວອີ່ຫຼີ. ຈູ່ໆກໍມີແສງວູບວາບຂຶ້ນປາກົດມາຢູ່ຕໍ່ໜ້າລາວ. ເມື່ອສາຍຟ້າເງີຍໜ້າຂຶ້ນ, ລາວກໍພົບເຫັນຮ່າງຂອງຜູ້ຍິງ ຫຼືວ່າວິນຍານຂອງຜູ້ຍິງນັ້ນເອງເນາະ ທີ່ເປັນຜູ້ສາວໃນຊຸດຂາວ, ຜິວຊີດ ແລະ ດວງຕາສີແດງ ຄືກັບແສງໄຟ. ລາວເປັນຜີປ່າທີ່ອາໄສຢູ່ໃນປ່າແຫ່ງນີ້ມາຫຼາຍກວ່າ 100 ປີແລ້ວ. ສາຍຟ້າລາວຕົກໃຈ ແລະ ຢ້ານອີ່ຫຼີ, ແຕ່ຜີປ່າກັບຍິ້ມ ແລະ ເວົ້າຂຶ້ນວ່າ, ເຈົ້າບໍ່ຕ້ອງຢ້ານຂ້ອຍດອກ, ຂ້ອຍບໍ່ທຳຮ້າຍເຈົ້າດອກ. ຂ້ອຍເຫັນເຈົ້າຢູ່ຄົນດຽວໃນປ່າ, ຂ້ອຍຈະຊ່ວຍເຈົ້າ. ເມື່ອສາຍຟ້າໄດ້ຍິນຄຳເວົ້າແນວນັ້ນ, ລາວກໍຮູ້ສຶກແປກໃຈ, ເພາະບໍ່ເຄີຍໄດ້ຍິນເລື່ອງເລົ່າເຖິງຜີປ່າວ່າຢ້ານປານນີ້. ແຕ່ກັບພົບວ່າຜີຕົນນີ້ມີຄວາມເມດຕາ. ຜີປ່າຊ່ວຍນຳທາງສາຍຟ້າຜ່ານປ່າອັນໜາວແສນໜາວ ແລະ ເດັດດ່ຽວ. ແຕ່ລະຫວ່າງທາງ ສາຍຟ້າກໍເລີ່ມສັງເກດເຫັນວ່າຜີປ່າມັກຈະເສົ້າຢູ່ຫຼາຍຄັ້ງ. ເມື່ອຖາມເຖິງສາເຫດ ຜີປ່າຈຶ່ງເລົ່າໃຫ້ຟັງວ່າ ເຂົາເຄີຍເປັນມະນຸດເຊັ່ນດຽວກັບເຈົ້າ, ແຕ່ຂ້ອຍພັດຫຼົງເຂົ້າມາໃນປ່ານີ້ຫຼາຍຮ້ອຍປີທີ່ແລ້ວ ແລະ ບໍ່ມີໃຜມາຊ່ວຍຂ້ອຍ. ຂ້ອຍຕາຍຢູ່ໃນປ່ານີ້ ແລະ ວິນຍານຂອງຂ້ອຍກໍບໍ່ສາມາດອອກໄປໄດ້. ສາຍຟ້າໄດ້ຍິນແນວນັ້ນ ຟັງແລ້ວຮູ້ສຶກເສົ້າໃຈ, ແຕ່ເຂົາກໍເວົ້າຂຶ້ນວ່າ, ຖ້າຂ້ອຍກັບໄປຮອດໝູ່ບ້ານແລ້ວ, ຂ້ອຍຈະບອກຄົນໃນໝູ່ບ້ານໃຫ້ທຳບຸນກຸສົນໃຫ້ເຈົ້າເດີ້. ຜີປ່າຍິ້ມພ້ອມນ້ຳຕາອອກມາ ກ່ອນຈະພາສາຍຟ້າອອກຈາກປ່າໄດ້ສຳເລັດ. ເມື່ອເຖິງຕາເວັນຂອບຟ້າ, ຜີປ່າຫັນມາເບິ່ງສາຍຟ້າເປັນຄັ້ງສຸດທ້າຍ. ຂ້ອຍຫວັງວ່າການໄດ້ຊ່ວຍເຈົ້າຄັ້ງນີ້ຈະເຮັດໃຫ້ວິນຍານຂອງຂ້າພະເຈົ້າໄດ້ຮັບການປົດປ່ອຍ. ຫຼັງຈາກກັບມາເຖິງໝູ່ບ້ານແລ້ວ, ສາຍຟ້າກໍເລົ່າເລື່ອງລາວທັງໝົດໃຫ້ຄົນໃນປ່າຟັງ ແລະ ພວກເຂົາກໍໄດ້ຮ່ວມກັນທຳບຸນກຸສົນໃຫຍ່ຫຼວງເພື່ອອຸທິດສ່ວນກຸສົນໃຫ້ຜີປ່າ. ຕັ້ງແຕ່ນັ້ນມາ, ບໍ່ມີໃຜພົບເຫັນຜີປ່າໃນປ່າແຫ່ງນີ້ອີກເລີຍ. ແຕ່ສາຍຟ້າກໍເຕີບໂຕຂຶ້ນມາເປັນຜູ້ໃຫຍ່ທີ່ກ້າຫານ ແລະ ຍັງຄົງຈະລະນຶກເຖິງມິດຕະພາບລະຫວ່າງເຂົາກັບຜີປ່າຜູ້ໃຈດີຕົວນັ້ນຕະຫຼອດໄປ. ເມື່ອ 1 ປີຜ່ານໄປ, ຫຼັງຈາກທີ່ສາຍຟ້າ ແລະ ຜີປ່າຖືກ ແຍກຈາກກັນໃນຊາດທີ່ແລ້ວ. ວິນຍານຂອງທັງຄູ່ໄດ້ຮັບການປົດປ່ອຍແລ້ວ, ແຕ່ດ້ວຍຄວາມທີ່ທັງສອງມີການຜູກພັນກັນ, ກຳຂອງພວກເຂົາກໍຍັງບໍ່ສິ້ນສຸດ. ແມ້ຈະບໍ່ໄດ້ຢູ່ຮ່ວມກັນໃນຊາດທີ່ແລ້ວ, ແຕ່ຄວາມຮູ້ສຶກຂອງຜີປ່າຜູ້ເສົ້າໂສກຍັງຄົງສົ່ງຜົນຕໍ່ການເກີດໃໝ່ຂອງພວກເຂົາ. ເມື່ອເວລາຜ່ານໄປຫຼາຍປີ, ທັງສາຍຟ້າ ແລະ ຜີປ່າໄດ້ກັບມາເກີດໃໝ່ເປັນມະນຸດທັງຄູ່, ໂດຍສາຍຟ້າເກີດມາເປັນຊາຍໜຸ່ມຊື່ນຸ່ນ ແລະ ຜີປ່າເກີດມາເປັນຍິງສາວຊື່ສາຍໃຈ ໃນເມືອງດຽວກັນ. ນຸ່ນເປັນຊາຍໜຸ່ມທີ່ມັກທຳມະຊາດ ແລະ ປ່າເຂົາ, ສ່ວນສາຍໃຈເປັນຍິງສາວທີ່ຮູ້ສຶກຜູກພັນກັບປ່າລຶກຕັ້ງແຕ່ຍັງເດັກນ້ອຍ. ທັງສອງຍັງບໍ່ຮູ້ວ່າພວກເຂົາມີຄວາມຮູ້ສຶກ ແລະ ຜູກພັນກັນມາຫຼາຍປີ. ຈົນກະທັ່ງວັນໜຶ່ງ ພວກເຂົາໄດ້ພໍ້ກັນໃນສະຖານທີ່ຊຶ່ງເຄີຍເປັນປ່າທີ່ນຸ່ນເຄີຍຫຼົງປ່າໃນຊາດທີ່ແລ້ວ. ເມື່ອສາຍຕາຂອງນຸ່ນ ແລະ ສາຍໃຈສົບຕາກັນຄັ້ງແລກ, ຄວາມຮູ້ສຶກຄຸ້ນເຄີຍກໍພຸ່ງຂຶ້ນມາຢ່າງລຶກລ້ຳ. ແມ້ວ່າພວກເຂົາຈະບໍ່ເຄີຍຮູ້ຈັກກັນມາກ່ອນ, ແຕ່ກໍຄືມີແຮງດຶງດູດທີ່ເຮັດໃຫ້ທັງຄູ່ບໍ່ສາມາດແຍກຈາກກັນໄດ້. ວັນນັ້ນພວກເຂົາໄດ້ເວົ້າກັນ ແລະ ເລີ່ມຜູກພັນກັນມາຫຼາຍຂຶ້ນ. ທຸກຄັ້ງທີ່ຢູ່ດ້ວຍກັນ, ສາຍໃຈກໍເລີ່ມຮູ້ສຶກຄືວ່າເຄີຍຢູ່ນຳກັນຫຼາຍປີມາແລ້ວ ແລະ ນຸ່ນກໍຮູ້ສຶກວ່າຄວາມສະຫງົບສຸກໃນໃຈເກີດຂຶ້ນທຸກຄັ້ງທີ່ເຂົາຢູ່ໃກ້ກັບສາຍໃຈ. ເມື່ອບໍ່ດົນ, ພວກເຂົາທັງຄູ່ກໍເລີ່ມຝັນເຖິງກັນໃນຊາດທີ່ແລ້ວ, ຝັນເຫັນເຫດການທີ່ນຸ່ນເຄີຍເປັນເດັກນ້ອຍຫຼົງທາງໃນປ່າ ແລະ ແມ່ຍິງສາວໃນຊຸດສີຂາວຊ່ວຍເຂົາໄວ້. ສາຍໃຈເອງກໍຝັນເຖິງການຢູ່ໃນປ່າລຶກ ແລະ ຊ່ວຍເດັກນ້ອຍຊາຍຄົນໜຶ່ງ. ການຮັບຮູ້ເຖິງອະດີດຊາດຂອງພວກເຂົາຄ່ອຍໆເປີດເຜີຍຫຼາຍຂຶ້ນ, ຈົນທັງສອງຮູ້ວ່າພວກເຂົາເຄີຍຜູກພັນກັນມາກ່ອນ. ໃນທີ່ສຸດ, ນຸ່ນ ແລະ ສາຍໃຈກໍໄດ້ຄິດອອກຄວາມຮັກ ແລະ ການເສຍສະຫຼະຂອງກັນແລະກັນທີ່ເກີດຂຶ້ນໃນອະດີດຕະການ. ຄັ້ງນີ້ພວກເຂົາສາບານວ່າຈະບໍ່ປ່ອຍໃຫ້ຄວາມຮັກ ແລະ ຄວາມຜູກພັນທັງສອງສູນຫາຍໄປອີກ. ທັງຄູ່ໃຊ້ຊີວິດຮ່ວມກັນດ້ວຍຄວາມເຂົ້າໃຈ ແລະ ຄວາມເຄົາລົບຕໍ່ຄວາມຊົງຈຳຂອງພວກເຂົາໃນຊາດທີ່ແລ້ວ. ແລະ ໃນຊາດນີ້ ພວກເຂົາໄດ້ຮັກກັນຢ່າງສົມບູນຕາມທີ່ພວກເຂົາຂໍມາ ແລະ ຫວັງວ່າເລື່ອງນີ້ອາດຈະມີປະໂຫຍດ ແລະ ເລື່ອງລາວດີໆມາໃຫ້ທຸກທ່ານໄດ້ຟັງນຳກັນເນາະ.